ເອົາ ເວົ້າ ເວົ້າ. ຜົມຄືຫຍຸ້ງຄືຫຍຸ້ງແທ້? ຮະ? ສະບາຍດີ. ສະບາຍດີ ສະຫວັດດີ FC ເດີພີ່ນ້ອງເອີຍເນາະ. ເປີດພາບມາກະບໍ່ເວົ້າຫຼາຍຢາຍຫ່າງ ມານັ່ງຢູ່ໃນນີ້ໂລດພີ່ນ້ອງເອີຍ. ບ່າວອຸຍ ສະບາຍດີ ສະບາຍດີ ສະບາຍດີ. ນ້ອງໂອ ອ້າວ ນ້ອງໂອເນາະ ຈະພໍລາວຈັ່ງບໍ່ງ່ວງເມື່ອກີ້ນີ້ເຮີ້ຍ. ໄປເອີ້ນໂອຍບໍ່? ແມ່ນ ຂ້ອຍໄປເອີ້ນໂອຍ ໂອຍ ໂອ ໂອ ໂອຍ ໂອຍ. ຝົນຕົກແຮງບໍ່ນ້ອງໂອ? ໂອເຄ ບາດນີ້ຂ້ອຍເພີ່ມໃຫ້ແລ້ວ ໂອເຄ. ແຮງເນາະ ມັນຈັ່ງອັນນັ້ນ FC ແນະນຳມາຫຼາຍຄົນຢູ່ ເພິ່ນວ່າເອົາໂອເຄຊະ ເພິ່ນວ່າ ໂອ ໂອຢ່າງດຽວນີ້ມັນບໍ່ໂອເຄ ເພິ່ນ ມັນມີໂອຜູ້ໜຶ່ງນີ້ເດ້. ໂອເຄເລີຍບາດ ສຽງໂອເຄບໍ່? ແມ່ນ. ຖາມແມ່ຮັກກ່ອນໃດ໋ ແມ່ຮັກໄດ້ເປັນຄົນໃຫ້ປ່ຽນຊື່ນີ້. ເອົ້າ ຂ້ອຍເອີ້ນເອງຂ້ອຍເນາະ ແມ່ຮັກກໍເອີ້ນໂອຢ່າງດຽວ. ໂອເຄ ຈັກໜ້ອຍລາວຊິວ່າ ຄືມາເອີ້ນລູກຊາຍຂ້ອຍແບບນັ້ນ ບ່າວວຽງ. ອໍ ຢ້ານເພິ່ນເດືອດບໍ່? ບັດຊິມີເຄນຳອີກ ໂອຢ່າງໜຶ່ງ ບັດຍັງຊິມີເຄ ເຫັນບໍ່ນ້ອງແຕ່ນະ ເຫັນບໍ່? ມັນບໍ່ຄັກເດ້ ບ່າວວຽງ ມັນບໍ່ຄັກເດ້ ໂອເຄ ເຂົາວ່າ. ມັນຕ່ຳມາເລີຍມຶງ. ອ້າວ ໄປໃສບາດນີ້? ໄປ ໂອ້ ເຂົາຈະໄປໃສ? ເຮົາໄປຫາໝູ່ບໍ່? ໂອ້ ໄປຫາໝູ່ແລ້ວບໍ່? ໄປທາງໃດກະລາວມີລົດສ່ວນໂຕແລ້ວເນາະ. ສະບາຍອີ່ຫຼີ ລາວ ສະບາຍແຫຼະເຮີ້ຍ ບໍ່ໄດ້ຍາກໃຜ ໄປໄດ້ເປັນເທື່ອລະຫ້າ ຜູ້ໃດຫາລົດເນາະ ຫາບັນທຸກ. ນ້ອງໂອ ພໍ່ມາຮອດນີ້ໄດ້ລົມກັນແລ້ວບໍ່? ໄດ້ເວົ້າກັນຈັກຄວາມແລ້ວ? ຫາເວົ້າສອງສາມຄວາມນະ. ສອງສາມຄວາມ. ກັບແມ່ເດ້ ໄດ້ລົມແລ້ວບໍ່? ໄດ້ເວົ້າແລ້ວ? ຖາມກັນຢູ່ບໍ່? ມີແຕ່ເພິ່ນແຫຼະຖາມ. ມີແຕ່ເພິ່ນຖາມບໍ່? ມື້ນີ້ໄປເຮັດວຽກຫຍັງ? ມື້ນີ້ໄປທາງໃດມື້ນີ້? ບໍ່ໄດ້ໄປໃສ. ພັກຜ່ອນບໍ່? ກໍບໍ່ເວົ້າຫຼາຍຢາຍຫ່າງ ພີ່ນ້ອງເອີຍ ກໍຄືມື້ນີ້ຊິມາແຈ້ງຂ່າວດີ. ເອົາ ຊິມາແຈ້ງຂ່າວດີເລື່ອງງົບ. ມັນແຈ້ງໄວໆແດ່. ໂອ້ ຄືຢາກມືດວ່າໂທລະສັບ. ເລື່ອງງົບ ເລື່ອງງົບເນາະ ເລື່ອງງົບຊື້ທີ່ດິນນີ້ແຫຼະ. ນີ້ກໍມາຖ່າຍໃນທີ່ດິນທີ່ວ່າເຮົາວັດແທກໄວ້ໃນມື້ນັ້ນເດ້ພີ່ນ້ອງເອີຍ. ນີ້ແຫຼະທີ່ດິນນີ້. ສຸດພຸ້ນບໍ່? ມັນເດ້ຫຼັກມັນ. ໂອ້ ຄືບໍ່ໃຫ້ສຸດເນາະ. ຫັ້ນຫຼັກ ບໍ່ວ່າຕິ ຫຼັກຊິເປັນໝ້າຍ ບໍ່ວ່າຕິເນາະ ແຕ່ວ່າໃກ້ເຂົ້າມາແລ້ວພີ່ນ້ອງເອີຍ ໃກ້ເຂົ້າມາທຸກທີເນາະ ໃກ້ເຂົ້າມາ ຍາມໝໍ້ຈໍ້ຈັ້ນເຂົ້າມາເນາະ ເພາະວ່າມື້ວານນີ້ກໍມີທັງບ່າວວຽງເພິ່ນມາສົມທົບແລ້ວເນາະ ທັງແມ່ຄິມ ແລະມື້ນີ້ກໍມີອີກພີ່ຈິວມື້ນີ້ ຈຳໄດ້ຕິຄົນຊື່ຈິວ ເພິ່ນເຄີຍແບບຝາກເງິນມາຊື້ກາງເກງໃຫ້ ແລ້ວກະ ເພິ່ນເຄີຍຊ່ວຍມາແລ້ວເນາະ. ແມ່ນ ເພິ່ນເຄີຍຊ່ວຍມາແລ້ວ ພີ່ຈິວອັນນີ້ກໍດີ. ອັນບ່າວໂອຕ້ອງຈື່ຊື່ທາງຜູ້ຫຼັກຜູ້ໃຫຍ່ເພິ່ນໄວ້ນຳແດ່ເນາະ. ແມ່ນ ຢ່າລືມ. ພີ່ຈິວກັບ ອັນນີ້ມີສອງຄົນເນາະ ບໍ່ຢາກເປັນການເສຍເວລາ ກໍຊິແຈ້ງເບິດສອງເລີຍພີ່ນ້ອງເອີຍ. ພີ່ຈິວກັບພີ່ຫຍັງ? ພີ່ຈິວກັບແມ່ຜູ້ໜຶ່ງນີ້ເປັນແມ່ ເປັນແມ່. ແມ່ປະທຸມທອງ. ຊື່ແມ່ປະທຸມທອງ. ເຄີຍແລ້ວບໍ່? ເຄີຍມາແລ້ວບໍ່? ອັນແມ່ປະທຸມທອງນີ້ ເພິ່ນເຄີຍຊ່ອຍນ້ອງແຕມາໄດ໋. ຊ່ອຍນ້ອງແຕມາດົນໄດ໋ ລາວຊ່ອຍມາ. ແຕ່ວ່ານ້ອງແຕກໍວ່າ ເພິ່ນບໍ່ໄດ້ຕິດຕໍ່ມາເປັນ 2 ປີແລ້ວວ່າຊັ້ນ. ເພິ່ນຊ່ອຍມາຫຼາຍຢູ່ ຊ່ອຍນ້ອງແຕກໍດີ. ໂດຍ. ບາດນີ້ບັດມາຊ່ອຍອ້າຍນ້ອງແຕ ບາດຢາກໃຫ້ນ້ອງໂອນີ້ມີດິນເນາະ ມີດິນມີທີ່ເປັນຂອງເຈົ້າຂອງ ຢູ່ບ່ອນເຊົາເນາະ. ແມ່ນ ມີບ່ອນຢູ່ບ່ອນເຊົາ ເປັນຂອງເຈົ້າຂອງ ພີ່ນ້ອງເອີຍ. ສະເຫຼີຍເລີຍເນາະ. ບໍ່ ບ່າວຈ່ອຍຢາກເມືອບໍ່? ແມ່ນ. ບໍ່ໄດ້ຍາວເດ້ ບ່າວຈ່ອຍຂອງຂ້ອຍຫາກະອັນນັ້ນເນາະ ຫາກະເປີດ 5 ນາທີ ທັນຮອດ. ໂອ້ຍ ຂ້ອຍໄດ້ 19 ເລີຍພຸ້ນ. ດີໃຈຢູ່ບໍ່ນ້ອງໂອ? ໂດຍ. ດີໃຈເນາະ. ພໍ່ມາມື້ນີ້ກໍດີໃຈຢູ່ບໍ່? ຈະເອົາມາຫາພໍ່ກັນໄດ້ບາດນີ້ ລີລາແດ່ຈັກໜ້ອຍເດີເຮີ້ຍ ໂຄ້ງໄປກ່ອນ. ດົນເຕີບແລ້ວລາວບໍ່ໄດ້ພໍ້ກັນກັບພໍ່ລາວ. ຈັກເດືອນ ຈັກປີ? ຂະໜາດມື້ພໍ່ມາຍໍເຮືອນນ້ອງແຕ້ຫັ້ນກະ ລາວເຈົ້າບໍ່ໄດ້ເຂົ້າມາ. ມື້ມາເຮັດຮົ້ວນັ້ນກະນັ້ນລະວ່າ ບໍ່ໄດ້ມານີ້ບໍ່? ບໍ່. ເຂົາຝາກໄວ້ຊື່ນະ ເງິນ ຕອນເອົາເງິນມາໃຫ້ຕອນນັ້ນກໍບອກ ພໍ້ຢູ່ບໍ່ ຕອນເອົາເງິນມາໃຫ້ນະ? ໂອ້ຍ ຕອນນັ້ນລາວມາເຮັດຫົວ ລາວກໍຢູ່ເປັນທິດຢູ່ເດ້. ເອົາ ເປັນທິດກໍບໍ່ໄດ້ ພໍ່ກັບລູກເດ້. ໃນນີ້ຊະ ງົບເຮົາແຈ້ງໄວ້ມື້ວານນີ້ໄດ້ເທົ່າໃດເກາະ ນ້ອງໂອຮູ້ຢູ່ບໍ່? 30,000. 30,000 ເທົ່າໃດ? ແມ່ນບໍ່ວະ? ເອົາ 33,500 ບໍ່? ບໍ່ແມ່ນໃດ ແມ່ນບໍ່? ບໍ່ແມ່ນ. 30,000 ເອີ 38,000 ບໍ່? 8500 ເນາະ. ແມ່ນໆ ແມ່ນ 38,500. ແລະມື້ນີ້ນະ ມີງົບເພີ່ມມາອີກ 11,500 ງົບເພີ່ມມາມື້ນີ້ນະ. ພໍບໍ່? ໃກ້ແລ້ວ ໃກ້ແລ້ວເດ້. ໃກ້ແລ້ວ. ເຫຼືອເທົ່າໃດບາດນີ້ ນ້ອງໂອ ຄິດເບິ່ງດູ. ມື້ວານນີ້ແຈ້ງ 38,500 ເນາະ ມື້ນີ້ເພີ່ມມາ 11,500 ອ້າວ ເຫຼືອເທົ່າໃດ? ເຈົ້າຂອງບວກເບິ່ງດູຫະ ເຈົ້າຂອງທີ່ດິນ. ບໍ່ແມ່ນ. ອ້າວ ແລ້ວບໍ່ໄປບໍ່ມາອີກບາດນີ້ ມັນມີປາຍມັນເນາະ ມັນເລີຍຄິດຍາກແດ່ຈັກໜ່ອຍ. 8,500 ໃສ່ 1,500 ເປັນເທົ່າໃດ? ເປັນໝື່ນບໍ່? ເປັນໝື່ນ ກໍເທົ່າກັບ 20,000 ເຫຼືອ 5,000 ບາດນີ້. ຂາດອີກ 5,000. ຂາດອີກ 5,000 ປາຍມັນ ເປັນ 50,000 ແລ້ວ 50,000 ງົບເຮົາຕອນນີ້ ຍັງເຫຼືອປາຍມັນເນາະ. ພີ່ນ້ອງເອີຍ ເຫຼືອປາຍມັນຢ່າງດຽວບາດນີ້ 5,000 ໃກ້ຊິເປັນຈິງແລ້ວ. ໃກ້ເຂົ້າ ຍັບໝອດ ຍັບໝອດ ເຈົ້າຈັນຕິ ໄດ້ 50,000 ແລ້ວ. ໂອ້ ໄວພໍສົມຄວນເນາະ. ເອີຍ ສະແດງວ່າບຸນຫຼາຍຢູ່ ບຸນຫຼາຍສາຍຍາວອີ່ຫຼີ. ເຮົາໂລດເພື່ອຊິຫາເງິນໄດ້ 50,000. ອັນນີ້ຍັງບໍ່ໄດ້ພໍອາທິດຊ້ຳ. ຍັງບໍ່ໄດ້ພໍອາທິດ ໄດ້ 50,000 ເລີຍ. ເຈົ້າດວງເຮງອີ່ຫຼີ. ແຮງສັດທາ. ໄປທຳງານຢູ່ຝັ່ງອື່ນນີ້ ປີໜຶ່ງສອງປີຈັກຊິເຫັນຫຼືບໍ່? ແມ່ນ ເງິນ 50,000 ເນາະ. ແຮງສັດທາຈາກຜູ້ຫຼັກຜູ້ໃຫຍ່ເພິ່ນສົມທົບເຂົ້າມາ 50,000 ແລ້ວ. ມ່ອນສຽງເພງລົງແດ່ເດີ ສາວເທືອງ. ໄດ້ 50,000 ແລ້ວ. ກະດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ ດີໃຈນຳນ້ອງໂອ ແລະກະຂອບບຸນຂອບຄຸນເນາະ ຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ໃຈດີໃຈບຸນຫັ້ນແຫຼະ ທັງຫຼາຍຫັ້ນແຫຼະ ເບິດສູ່ຜູ້ສູ່ຄົນ ໂດຍສະເພາະກະຜູ້ທີ່ສົມທົບເຂົ້າມາລ່າສຸດມື້ນີ້ກະຄືທາງ ໃຫ້ເອີ້ນເພິ່ນວ່າແມ່ປະທຸມທອງເດີ. ໂດຍ. ແລ້ວກໍພີ່ຈິວ ແມ່ປະທຸມທອງນີ້ 10,000 ເດີ ສຳລັບເງິນແມ່ປະທຸມທອງນີ້ 10,000 ບາດ ແລ້ວກໍເງິນພີ່ຈິວນີ້ 1,500 ບາດ ສອງເທື່ອພີ່ຈິວນີ້ເປັນ 3,000 ທີ່ເພິ່ນສົມທົບມານະ 3,000 ເພິ່ນນະເນາະ. ແມ່ນ ສະເພາະຊື້ທີ່ເດ້ ບໍ່ກ່ຽວກັບທີ່ວ່າຊ່ອຍຢ່າງອື່ນເດ້. ແມ່ປະທຸມທອງກໍເພິ່ນຊ່ອຍເຂົ້າມາຫັ້ນແຫຼະ ກະດີໃຈນຳພີ່ນ້ອງເອີຍ ເຮົາກໍດີ ຍັງບໍ່ນານເກີນລໍດອກ ຄິດວ່າຊິຄົບກ່ອນກຳນົດຢູ່. ກຳນົດຈັກມື້? ກຳນົດວັນທີ 18. 18 ມື້ນີ້ ວັນທີ 18 ວ່າຊິໄດ້ປິດ 14 ວ່າຊິໄດ້ຈົບ ວ່າຊິໄດ້ພໍງົບ. ກຳນົດໄວ້ວັນທີ 18. ແມ່ນ. ນັດກັບເພິ່ນ ຍັງບໍ່ນັດເດ້. ແຕ່ວ່າຄິດວ່າຊິໃຫ້ມັນ ພໍ ພໍ ກ່ອນ ພາຍໃນວັນທີ 18 ຫຼືວ່າກ່ອນກໍດີພີ່ນ້ອງເອີຍເນາະ. ອັນນີ້ກໍຂໍຄວາມເມດຕາເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ແມ່ນ ຢາກຊ່ວຍເຫຼືອນ້ອງໂອຄົນນີ້ຫັ້ນນະ ໃຫ້ຝັນເປັນຈິງເນາະ ມີດິນມີດອນເປັນຂອງເຈົ້າຂອງນີ້ແຫຼະ ນີ້ດິນທີ່ນັ່ງຢູ່ນີ້ ເນື້ອທີ່ 10 ຄູນ 20 ນີ້ແຫຼະພີ່ນ້ອງເອີຍເນາະ. ເດ້ແລ່ນມາໃສ່ຂີ້ດິນແລ້ວເດີ ເນື້ອທີ່ 10 ຄູນ 20 ແມັດເນາະ ໃກ້ແລ້ວແຫຼະ ຢູ່ໃນເອື້ອມມືເຮົານີ້ ແຕ່ຕອນນີ້ເຮົາຍັງບໍ່ມີສິດ ບໍ່ມີສິດຊິຄອບຄອງ ເງິນຍັງບໍ່ພໍ ເງິນຍັງບໍ່ພໍ ມັນຍັງບໍ່ພໍ ມັນຍັງບໍ່ພໍ ແຕ່ກໍຄືຊິບໍ່ ເຂົາຮຽກວ່າ ຄືຊິບໍ່ວ່າເໜືອກຳລັງສັດທາຂອງຜູ້ຫຼັກຜູ້ໃຫຍ່ເພິ່ນດອກພີ່ນ້ອງເອີຍ ພໍ່ລຸງແມ່ປ້າ ພີ່ໆທັງຫຼາຍ. ແມ່ນ. ຜູ້ຫຼັກຜູ້ໃຫຍ່ໃຈດີທຸກໆຄົນນັ້ນແຫຼະ. ແລ້ວກໍອີກເລື່ອງໜຶ່ງຄືກັນເນາະ ທີ່ວ່ານ້ອງໂອເພິ່ນໄປເຮັດວຽກຢູ່ຫັ້ນຢູ່ນີ້ນີ້ກໍ ອັນນີ້ກໍໄປເຮັດໄດ້ ຖ້າເກີດວ່າເຮົາວ່າງວຽກຫັ້ນນະ ຖ້າເກີດທາງໃຜທີ່ວ່າຢາກໄດ້ນ້ອງເພິ່ນ ໄປຊ່ອຍວຽກ ໄປຊ່ອຍວຽກຊ່ອຍຫຍັງກະດຶງໂຕນ້ອງເພິ່ນໄປໄດ້ຫັ້ນນະ ດຶງໂຕໄປໄດ້ພີ່ນ້ອງເອີຍ ຊ່ອຍວຽກຊ່ອຍຫຍັງກະ ຖ້ານ້ອງເພິ່ນວ່າງໄດ໋ ຍົກເວັ້ນວ່າຄິວງານຊິຊ້ອນກັນຫັ້ນນະ ແມ່ນບໍ່ນ້ອງໂອ? ໂດຍ ກໍຕ້ອງຖາມກ່ອນຫັ້ນນະ ປະມານນີ້ ເຮົາມີວຽກເຮັດກໍດີກວ່າເຮົາບໍ່ມີ ບໍ່ໄດ້ເຮັດຫຍັງຕົວະ ແມ່ນບໍ່? ແມ່ນ ຍັງ ຂ້ອຍແນະນຳເພິ່ນຢູ່ມື້ນີ້ນະ ສົມມຸດວ່າຄຳໄປທາງອັນນາບໍ່ແຊນມາຫຍັງກະ ຄຳວ່າເຮົາບໍ່ມີທາງໄປຕໍ່ ກະພໍນອນກະນອນ ເພາະວ່າມັນໄກນະ ນອນຈັກຄືນໜຶ່ງສອງຄືນແບບນີ້ ພໍໄດ້ເງິນເພີ່ມກໍເຂົ້າມາ ກະນອນ ມັນຫຼາຍໆເນາະ ກະນອນໄດ້ ອັນນີ້ກະຕ້ອງຖາມມັນເຈົ້າພາບເຂົາກ່ອນໄດ໋ ວ່າເຂົາຊິໃຫ້ຕໍ່ບໍ່. ວ່າງານມັນພໍຫຼາຍມື້ບໍ່ແບບນີ້ເນາະ. ແມ່ນ ກໍຕໍ່ໄດ້ ອັນເຮົາກໍບໍ່ໄດ້ວ່າໄປຫຍັງດອກເນາະ ເພາະວ່າກໍສ່ຳສະໜັບສະໜູນນ້ອງເພິ່ນຄືເກົ່າຫັ້ນແຫຼະ ໃຫ້ເພິ່ນມີເງິນໃຊ້ເນາະ ມີວຽກເຮັດງານທຳ. ແຕ່ບໍ່ເວົ້າດີກວ່າ ບໍ່ຢາກດຣາມາ. ດຣາມາເລື່ອງໃດນະ? ຕ້ອງເວົ້າເນາະ. ບໍ່ເວົ້າດີກວ່າ ບໍ່ຢາກດຣາມາ ເຮັດຄືເຮົາບໍ່ໃຫ້ຄ່າອີກນະ. ເປັນແນວໃດດຽວນີ້ ຄືຍິ້ມແທ້ ອາລົມດີແທ້? ອາລົມດີເປັນພິເສດເດ້ມື້ນີ້ ຫຼືວ່າເງິນນັ້ນ ທີ່ດິນນີ້ຊິຄົບນີ້ບໍ່? ໂດຍ. ແມ່ເພິ່ນໂທມາຢູ່ບໍ່ນີ້ ມື້ນີ້ນະ? ໂທມາແຕ່ຕອນຝົນທະຕົກ. ດີໃຈນຳນ້ອງໂອແຫຼະ ທີ່ວ່າມີແມ່ຮັກ ພີ່ນ້ອງເອີຍ. ມີແມ່ຮັກ ເອີຍ ບໍ່ທຳມະດາ ດວງນະ ເບິ່ງດູ ດວງດີດີ. ເຮົາບໍ່ເຮັດຢູທູບມາເທົ່າໃດປີແລ້ວ ຍັງບໍ່ໄດ້ມີແມ່ຮັກຢູ່. ແມ່ນ ຄືວ່າຈ່ອຍຍັງບໍ່ເຫັນມີເລີຍ. ບໍ່ເຫັນບໍ່? ບໍ່ເຫັນເລີຍ ຈັກເປັນແນວໃດໜ້າແມ່ຮັກ. ແຕ່ວ່າເອື້ອຍຮັກເອື້ອຍແພງນີ້ກໍມີຢູ່ ຮັກ ບໍ່ມີຈັກຄົນນະ. ຮັກ ເຮົາກໍຢາກໃຫ້ເພິ່ນເຫັນເຮົາເປັນນ້ອງຮັກຄືກັນ. ມີແຕ່ເຮົາເຫັນເພິ່ນເປັນເອື້ອຍຮັກນີ້ ກໍຢາກໃຫ້ເພິ່ນເຫັນເຮົາເປັນນ້ອງຮັກແບບນີ້ ແບບເລື່ອງເຄີຍແລ້ວຮັກແພງກັນເລີຍ. ແມ່ນ. ຫາກບໍ່ມີເນາະ ຈັກຊິເຮັດແນວໃດບັດນີ້. ແມ່ນ ກໍຢາກມີແມ່ຮັກຄືນ້ອງໂອຄືກັນ ອັນນີ້ກໍດີ. ນ້ອງໂອເຮັດແນວໃດຂ້ອຍຊິມີ? ຈັກແຫຼະ. ມື້ນີ້ຍັງເວົ້າຫຍອກກັນ ຍັງເວົ້າຫຍອກພໍ່ຈ່ອຍນ້ອງຢູ່ເດ້ວ່າ ຄັນເຈົ້າຜູ້ມີອັນເອື້ອຍຮັກແມ່ຮັກຫຼາຍ ກໍປັນມາໃຫ້ຂ້ອຍແດ່ເດີວ່າຈັກຄົນ ຂ້ອຍກໍຢາກມີຄືກັນນະ. ເນາະ ມີແຕ່ຄົນມີ. ລາວວ່າລາວມີບໍ່ຫຼາຍ ລາວວ່າມີຜູ້ດຽວ ລາວວ່າ. ແຕ່ເຮັດຢູທູບມາ 4 ປີນີ້ຍັງບໍ່ມີຜູ້ຈັກຄົນ. ບໍ່ມີບໍ່? ບໍ່ ເວົ້າແນວນັ້ນເດ້ບ່າວຈ່ອຍ. ເວົ້າແນວນັ້ນເດ້ບ່າວຈ່ອຍ ເພິ່ນເສຍໃຈເດ້. ເສຍໃຈເດ້ຄັນວ່າມີ. ເອົ້າ ມັນບໍ່ໄດ້ມີເນາະ. ບໍ່ມີບໍ່? ບໍ່ໄດ້ຕົວະເປັນຫຍັງ. ເຈົ້າຢືນຢັນ ມີຢູ່ ຮູ້ຈັກລຶ້ງເຄີຍເລັກໆນ້ອຍໆ ຕາມຄົນນີ້. ຢືນຢັນນອນຢັນບໍ່? ເພິ່ນກໍບໍ່ໄດ້ອັນນັ້ນປານໃດ. ເຫັນວ່າ ໃດ ເພິ່ນນະ. ເນາະ ບໍ່ ບໍ່ ບໍ່. ຄັກແນ່ໃດເວົ້າ. ຄັກແລ້ວຂ້ອຍ. ຄືວ່າໄດ້ຂ່າວດີເຮັດກະເດີບກະເດບຢູ່ຕອນນີ້ເນາະ. ເຫັນອັນນັ້ນກໍເພິ່ນຊ່ອຍຊື້. ລະວັງເດ້ ຄຳເວົ້າຄຳຈາບ່າວຈ່ອຍ. ອີ່ຫຼີນີ້ແຫຼ້ວ ເວົ້າຄວາມຈິງເນາະ. ບໍ່ມີແລ້ວກະແລ້ວໄປນະ ຢ້ານເພິ່ນເສຍອົກເສຍໃຈນຳຫຼັງໄດ໋ເນາະ ຖ້າເກີດວ່າມີຫັ້ນນະ. ຄືບ່າວລາວນີ້ເວົ້າຕົງໆ ອັນນີ້ວ່າບໍ່ມີແມ່ຮັກນີ້ ຄັນວ່າເອື້ອຍກໍມີຢູ່ ເອື້ອຍຮັກເອື້ອຍແພງຮັກ ເຮົາກໍຢາກເປັນນ້ອງຮັກນ້ອງແພງເພິ່ນຫັ້ນນະ ໃນຄວາມຄິດນີ້ ແບບນັ້ນ. ແບບນັ້ນເນາະ. ຫາກບໍ່ຮູ້ວ່າເພິ່ນຊິຄິດແນວໃດກັບເຮົາ ແບບນີ້ຫັ້ນນະ. ມີເຫດຜົນບໍ່ນ້ອງໂອ? ໂດຍ. ແບບຢາກເປີດໂຕແບບນ້ອງໂອນີ້ນະ ດຽວນີ້ນະ ລູກຮັກແມ່ຮັກກັນແບບນີ້ນະ. ເອົາແລ້ວ. ແຕ່ວ່າອັນນີ້ເພິ່ນບໍ່ປະສົງອອກນາມເດີ ເພິ່ນບໍ່ປະສົງອອກນາມ ເພິ່ນບໍ່ອອກຊື່ອອກສຽງອີກ ແລະເພິ່ນກໍບໍ່ບອກອີກວ່າເພິ່ນຊື່ຈັ່ງໃດ ບອກແຕ່ວ່າເປັນແມ່ຮັກແລະພໍ ແລະເຈົ້າກໍຕ້ອງຟັງຄວາມເພິ່ນ ເຊື່ອຟັງເພິ່ນ ແລ້ວກໍເຮັດຕາມທີ່ເພິ່ນເວົ້າ ເພິ່ນຂໍແນວໃດແລະເຮັດໃຫ້ໄດ້. ມື້ໃດມື້ໜຶ່ງ ອັນນັ້ນນະ ເພິ່ນຮ້າຍໄດ໋ເນາະ ບໍ່ຟັງຄວາມເນາະ. ຮ້າຍໄດ໋. ຂະໜາດພໍ່ແມ່ເຮົາອະດີແທ້ໆ ເພິ່ນກໍຍັງຮ້າຍ. ແມ່ນ ເຮົາບໍ່ຟັງຄວາມ ເພິ່ນຮ້າຍແລ້ວ. ແມ່ນຫັ້ນແລ້ວ. ຄັນເພິ່ນຮ້າຍແລ້ວເຮົາຊິແນວໃດ ມັນຊິມີ ເຂົາຮຽກວ່າບັນຫາຕາມມາ. ແມ່ນ ໆ ບັນຫາຕາມມາຫັ້ນແຫຼະ ເຮົາກໍທຳໂຕດີໆ ເຮົາກໍໄດ້ທຳໂຕດີໆກັບເພິ່ນ ແລ້ວກໍເຮັດໃຫ້ໄດ້ກັບທີ່ເຮົາສັນຍາກັບເພິ່ນນັ້ນແຫຼະ. ຖາມພໍ່ຈ່ອຍຢູ່ບໍ່ວ່າເອົາສຳມະໂນມາຢູ່ບໍ່? ແລະ ຍັງບໍ່ໄດ້ຖາມ. ບໍ່ຮູ້ວ່າ ດຽວຊິຖາມແມ່ຮັກນ້ອງກ່ອນ. ລາວບໍ່ເຄີຍປະໄດ້ແຕ່ເຈົ້າ ລາວໄປທາງໃດສຳມະໂນນັ້ນ. ຊິຖາມແມ່ຮັກນ້ອງເພິ່ນກ່ອນວ່າ ເພິ່ນຊິໃຫ້ພາໄປ ເຮັດບັດປະຊາຊົນມື້ໃດ ຊິໄປກ່ອນວັນທີ 18 ບໍ່ ຫຼືຊິໄປຫຼັງວັນທີ 18? ເຮັດຢູ່ໃສນະ? ເຮັດຢູ່ສະຫວັນນີ້ແຫຼະ ເຮັດບັດປະຊາຊົນເດ້. ໂອ້ ຊິໄປໄທ. ເຮັດໄວ້ ແບບວ່າໃຫ້ເຮັດໄວ້ໃຫ້ເປັນຕົນເປັນໂຕຫັ້ນນະ. ອັນນີ້ຍັງເປັນຄົນເຖື່ອນຢູ່ເດ້. ບໍ່ເປັນຕົນເປັນໂຕ. ເອົາແລ້ວ. ບໍ່ມີບັດປະຊາຊົນ. ເປັນຄົນບໍ່ມີຈຸດໝາຍປາຍທາງ. ແມ່ນ ມີແຕ່ຊື່ໃນສຳມະໂນ ໃນສຳມະໂນນຳພໍ່ຖືນະ ມີຊື່ນ້ອງໂອບໍ່? ມີ. ມີ. ບາດນີ້ບັດປະຊາຊົນເຮົາ ໂອ້ຍ ເພິ່ນຊິປ່ຽນຊື່ໃຫ້ໃໝ່ຢູ່ບໍ່ເນາະ? ມັນຊິຕ້ອງຕາມສຳມະໂນບໍ່ຈັກເນາະ. ຕ້ອງຕາມສຳມະໂນໄດ໋ ຄັນປ່ຽນຊື່ນຳສຳມະໂນ ຍາວອີກເນາະ ກໍເສຍເງິນອີກ. ຍາວອີກ. ເສຍເງິນອີກ. ດຽວອັນນີ້ຊິຖາມແມ່ເພິ່ນກ່ອນ ບາງທີແມ່ເພິ່ນວ່າເສຍເທົ່າໃດລູກ ແນວນີ້. ເພິ່ນກໍຊິຈັດໃຫ້ເນາະ. ນາງເທື່ອເພິ່ນຈັດເນາະ. ຂອງແບບວ່າຈຸດປະສົງເພິ່ນ ຊື່ນຳສຳມະໂນເຈົ້າກໍໂອຍຄືກັນບໍ່? ໂດຍ. ເພາະວ່າບາງຄົນນີ້ ຊື່ນຳສຳມະໂນກັບຊື່ນີ້ເອີ້ນກັນນີ້ມັນບໍ່ຄືກັນ ມີຊື່ດິນຊື່ປອມ. ໂອ້ຍ ໂອ້ຍ ຄືເຈັບຄືປວດນີ້. ບໍ່ໄດ້ມີຊື່ຫຼິ້ນຊື່ປອມ ໄດ້ຊື່ດຽວນີ້ແຫຼະ. ເຈົ້າບໍ່ໄດ້ມີຊື່ດິນບໍ່? ຊື່ດິນກໍບໍ່ມີ ມີແຕ່ຊື່ຈິງແລ້ວເນາະ. ບ່າວຈ້ອຍເດ້ ບໍ່ຢາກໄດ້ນ້ອງໂອໄປໄຖນາຊ່ອຍບໍ່? ຮະ? ບໍ່ມີເງິນຈ່າຍ. ຫຼືວ່າໂຕບ່າວຈ້ອຍກໍຍັງບໍ່ໄດ້ຈັບລົດໄຖ. ໂຕບ່າວຈ້ອຍກໍຍັງຊິບໍ່ລອດ. ເອົາ ພີ່ນ້ອງເອີຍ ກໍດີໃຈນຳນ້ອງໂອເພິ່ນຢູ່ພີ່ນ້ອງເນາະ ກະງົບເພິ່ນກະຍັງເຫຼືອແຄ່ 5,000 ໜຶ່ງບາດນີ້ ໝໍຈໍຈັນເຂົ້າມາແລ້ວພີ່ນ້ອງເອີຍເນາະ. ບໍ່ແນ່ໃດ ຈະເປັນຈິງ. ບໍ່ແນ່ໃດ ຫຼັງຈາກທີ່ປ່ອຍຄລິບນີ້ໄປ ມີຄົນມາປິດເລີຍກໍມີເດ້ ເນາະ. ຈວດຈາດມາກໍມີ ຈາກຄືນນີ້ໄປເນາະ. ຈວດຈາດກໍມີໃດ. ຈວດຈາດພາດລຽບ. ຂະໜາດ 50,000 ຍັງໄດ້ມາແລ້ວນະ. ໂດຍ ສ່ຳ 5,000 ນີ້ນະ ປາຍມັນໜ້ອຍໜຶ່ງນີ້ພີ່ນ້ອງເອີຍ. ປາຍມັນເນາະ. ເວົ້າມັນບໍ່ແນ່ມັນນອນຢູ່ແລ້ວພີ່ນ້ອງເອີຍເນາະ. FC ຫຼືວ່າຜູ້ຫຼັກຜູ້ໃຫຍ່ຕອນນີ້ເພິ່ນກໍກຳລັງເບິ່ງຢູ່ ຕິດຕາມເບິ່ງຢູ່ພີ່ນ້ອງເອີຍ. ກຳລັງຫຼາຍຄົນ ໜຸ່ມໂອຢູ່ເນາະ. ໜຸ່ມໂອຫຼືໜຸ່ມໂອຍ? ໂອ້ຍ ໂອ ໂອ. ບໍ່ວຽງຊິຈົບຄລິບແລ້ວ. ຈົບແລ້ວບໍ່? ແມ່ນໆ. ຟ້າວເມືອແລ້ວເນາະ ມັນຄ່ຳແລ້ວເນາະ. ມັນຄ່ຳແລ້ວພີ່ນ້ອງເອີຍ. ຄ່ອຍຄ່ຳລົງແລງເນາະ. ດຽວນີ້ມັນ 6 ໂມງກວ່າແລ້ວໃດ໋. 6 ໂມງປາຍແລ້ວໃດ໋ນີ້ໃດ໋ ເບິ່ງຊ່ຳນີ້ນະ ເບິ່ງ ເບິ່ງ ເບິ່ງຫຍັງອະ? 6 ໂມງ 12 ແລ້ວ. ເອົາແລ້ວ 6 ໂມງ 12 ແລ້ວ. ໂອ້ຍ ຊິວ່າຈັ່ງໃດບາດ. ໂອ້ ເອົາເງິນມາໃຫ້ເບິ່ງກ່ອນ. ໂອ້ ນັບເງິນອີກ. ແຕ່ວ່າມື້ເງິນຄົບພຸ້ນແຫຼະ ຈັ່ງຊິໃຫ້ທາງນ້ອງເພິ່ນຈັບ. ຕອນນີ້ບໍ່ໃຫ້ຈັບ ເອົາມາໃຫ້ເບິ່ງຊື່ໆ ໃຫ້ເບິ່ງເປັນບຸນຕາກ່ອນ. ເງິນກໍອອກມາແລ້ວ ເງິນ. ຂ້ອຍເບິ່ງເນາະ ຂ້ອຍກໍຢາກເຫັນເປັນບຸນຕາ. ເຫັນຄືກັນບໍ່? ເງິນກໍນຳບ່າວລາວນີ້ລະ. ບ່າວລາວໄດ້ເງິນຫຼາຍ ໄດ້ໜຸ່ມໂອຍ ເປັນກ້ອນ. ເງິນນີ້ ບໍ່ ເງິນນີ້ເຮົາກໍມີແຕ່ວາສະໜາໄດ້ຈັບ ແຕ່ບໍ່ມີວາສະໜາໄດ້ໃຊ້. ເງິນສົມທົບ. ແມ່ນ ເງິນຜູ້ໃຫຍ່ເພິ່ນສົມທົບມາ. ສົມທົບມາດິນໜຸ່ມໂອຍ. ແມ່ນ ໜຸ່ມໂອ ໄດ້ຈັບ ທີ່ແລ້ວ ບ່າວວຽງນີ້ ແຄ່ໄດ້ຈັບກໍ ແຄ່ໄດ້ຈັບກໍເປັນບຸນແລ້ວພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍເນາະ ບໍ່ໃຫ້ນ້ອງໂອຈັບແດ່ບໍ່ ເງິນກ້ອນໃໝ່? ບໍ່ ບໍ່ຍອມຈັບອີກ. ໃຫ້ມັນພໍກ່ອນຈັ່ງໃຫ້ຈັບ. ຈັບບາດດຽວໂລດເນາະ. ແມ່ນ. ຈັບບາດດຽວແລ້ວໃຫ້ເຂົາເລີຍ. ເພິ່ນເບິ່ງແລ້ວພີ່ນ້ອງເອີຍເນາະ. ເງິນຄົບເງິນພໍກ່ອນຈັ່ງໃຫ້ຈັບ. ໃຫ້ຈັບເປັນ ຈວດຈາດໂລດເນາະ. ໃຫ້ຈັບເປັນ ຂໍໂທດຂໍອະໄພເດີພີ່ນ້ອງເດີ ໃຫ້ຈັບເປັນຂວັນຕີນຂວັນມືເນາະ ເປັນສິລິມົງຄຸນຫັ້ນນະ ເພື່ອວ່າໃຫ້ເງິນໄຫຼນອງທອງໄຫຼມາຫັ້ນນະເນາະ ໃຫ້ເພິ່ນຈັບ. ອ່ະ ບໍ່ຫຼາຍຢ່າງ ມັນຍາວຫຼາຍໄດ໋ ບ່າວຈ້ອຍກໍຢາກເມືອແລ້ວ ບ່າວລາວຊິໄດ້ຈົບຄລິບ. ປະນົມມືຂຶ້ນ ແລ້ວກໍຂອບຄຸນຜູ້ໃຫຍ່ ແມ່ປະທຸມທອງ ແລ້ວກໍພີ່ຈິ້ວ. ວ່າໄດ້ໄໝ? ຂອບຄຸນແມ່ປະທຸມທອງ ແມ່ປະທຸມທອງ ແລ້ວກໍພີ່ຈິ້ວ ທີ່ຝາກເງິນມາສົມທົບຊື້ດິນໃຫ້ລູກ. ທີ່ຝາກເງິນສົມທົບ ຊື້ດິນໃຫ້ລູກໂອ. ໂອ ແລ້ວກໍຝາກມາເທົ່າໃດກໍໃຫ້ຄືນຮ້ອຍເທົ່າພັນເທົ່າຫັ້ນແຫຼະ. ຄວາມເຈັບຈະໄດ້ ຄວາມໄຂ້ຈະມີ ໃຫ້ຊີວິດ ເອົາ ລຽວມາ ຍືດຍາວໄປ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກ. ແລ້ວກໍຂອບຄຸນບ່າວລາວທີ່ເປັນສະພານບຸນໃຫ້ນ້ອງ ໃນຄັ້ງນີ້. ໂດຍ ແລ້ວກໍ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ກວ່າເກົ່າ ສຸຂະພາບເຂັ້ມແຂງ ເນາະ. ໂດຍ. ເອົາ ສຸຂະພາບເຂັ້ມແຂງ ເອົາ ສາທຸ ສາທຸ ຂໍໃຫ້ມີລິດມີເດດ ຂໍໃຫ້ສົມພອນປາກເດີເນາະ. ພີ່ນ້ອງເອີຍ ຈົບຄລິບແລ້ວເດ້. ຈົບກໍຕາມນັ້ນແຫຼະເນາະ. ສະບາຍດີ. ໂອເຄ ໂອເຄ ສະບາຍດີນ້ອງໂອ ສະບາຍດີເນາະ. ສະບາຍດີ ສະບາຍດີ. ຖ້າລໍຂ່າວດີນຳກັນບາດນີ້ເນາະ ວ່າຊິຄົບມື້ໃດພີ່ນ້ອງເອີຍເນາະ. ຖ້າເບິ່ງຖ້າຊົມນຳກັນຫັ້ນແຫຼະ ເຮົາກໍລຸ້ນພີ່ນ້ອງເອີຍ ລຸ້ນ ຢາກໃຫ້ມັນພໍໄວໆເນາະ ໃຫ້ມັນພໍໄວໆຫັ້ນແຫຼະ ລຸ້ນຢູ່ຕອນນີ້ກໍດີ. ແຕ່ກໍໃກ້ແລ້ວແຫຼະ ໃກ້ຊິເປັນຄວາມຈິງເຂົ້າມາທຸກທີທຸກທີພີ່ນ້ອງເອີຍເນາະ. ຕາມນັ້ນແຫຼະ ຂອບຄຸນຂອບຄຸນເດີ ທາງຜູ້ໃຫຍ່ໃຈດີເນາະ ທາງພີ່ຈຸ ແລະກະເອື້ອຍປະທຸມທອງເນາະ ເຮົາເອີ້ນເພິ່ນເອື້ອຍພີ່ນ້ອງເອີຍ. ສ່ວນວ່ານ້ອງໂອນ້ອງແຕນີ້ເອີ້ນເພິ່ນແມ່ເນາະ ໃຫ້ເພິ່ນຢູ່ດີມີແຮງເນາະ ສຸຂະພາບເຂັ້ມແຂງ ໃຫ້ເພິ່ນລ່ຳເພິ່ນລວຍຂຶ້ນກວ່າເກົ່າເນາະ. ຄັນວ່າຊື້ເລກກະໃຫ້ລວຍ ຫຼິ້ນຫວຍກະໃຫ້ຖືກເດີເນາະ FC ທັງສອງທ່ານນັ້ນແຫຼະ ພີ່ຈິວ ແລະກະແມ່ປະທຸມທອງເນາະ. ສິ່ງສຳຄັນເໜືອສິ່ງອື່ນໃດກະຄືຂໍໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ ສຸຂະພາບເຂັ້ມແຂງພີ່ນ້ອງເອີຍເນາະ. ຢ່າເຈັບຢ່າຈົນເນາະ ໂທດຮ້າຍກະຢ່າມາພານ ມານຮ້າຍກະຢ່າມາບຽດຊຸມເຈົ້າເດີເນາະ. ໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.